າມການເຊື່ອຖືຂອງສາສະໜາຄຣິສຕຽນ. ອາດາມ ແລະ ອີບ ເປັນຊາຍຍິງຄູ່ທຳອິດຂອງໂລກ. ໄປນີ້ແມ່ນການສົນທະນາລະຫວ່າງອາດາມ ແລະ ເທບພະເຈົ້າ. ອາດາມເພິ່ນກໍໄດ້ເວົ້າວ່າ, ເປັນຫຍັງທ່ານຈຶ່ງສ້າງອີບໃຫ້ໃບໜ້າງົດງາມແບບນີ້ແທ້? ຄືວ່າງາມເດ້. ເທບພະເຈົ້າເພິ່ນກໍໄດ້ເວົ້າວ່າ, ໂອ້ຍ ອາດາມ, ນັ້ນກໍເພື່ອໃຫ້ເຈົ້າມັກລາວຫັ້ນລະຕິ, ອາດາມເອີຍ. ອາດາມເພິ່ນກໍເວົ້າວ່າ, ເປັນຫຍັງທ່ານຈຶ່ງສ້າງອີບໃຫ້ມີຮູບຮ່າງຄືມາສົມສ່ວນແບບນີ້ດີໆ, ສົມສ່ວນງາມ. ເທບພະເຈົ້າກໍຕອບດັ່ງກ່າວໂດຍບໍ່ລັງເລໃຈວ່າ, ນັ້ນກໍເພື່ອໃຫ້ເຈົ້າມັກລາວຫັ້ນແລ້ວ ອາດາມ. ອາດາມເພິ່ນກໍໄດ້ຖາມຄຳຖາມອີກວ່າ, ແຕ່ວ່າເປັນຫຍັງທ່ານຄືມາສ້າງໃຫ້ອີບເປັນຄົນໂງ່ແບບນີ້ແທ້? ໂງ່ດາ. ເທບພະເຈົ້າເພິ່ນກໍຕອບອີກວ່າ, ອາດາມ, ນັ້ນກໍເພື່ອໃຫ້ລາວນັ້ນມາມັກເຈົ້າຫັ້ນ.